ໂຮງງານປາແດກຮຸ່ງເຮືອງສິນ ເຈົ້າ ເຊິ່ງເປັນສິນຄ້າໂອດອບຂອງນະຄອນຫຼວງວຽງຈັນ ທີ່ມີລົດຊາດແຊບ, ມີຫຼາຍສູດຄື ສູດທຳມະດາ ແລະ ສູດເຂັ້ມຂຸ້ນ, ເຮັດດ້ວຍປາທຳມະຊາດທີ່ຄັດສັນເປັນຢ່າງດີ. ງານວາງສະແດງ ແລະ ຂາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 11 ໄດ້ຈັດຂຶ້ນນັບແຕ່ວັນທີ 1 ຫາ 11 ພຶດສະພາ 2025 ເຊິ່ງມີຫົວໜ່ວຍທຸລະກິດນຳເອົາຜະລິດຕະພັນເຂົ້າຮ່ວມຫຼາຍກວ່າ 100 ຫົວໜ່ວຍ ແລະ ໜຶ່ງໃນນັ້ນກໍແມ່ນຜະລິດຕະພັນຂອງໂຮງງານປາແດກຮຸ່ງເຮືອງສິນ ເຊິ່ງເປັນຜະລິດຕະພັນທີ່ໄດ້ຮັບກາໝາຍໂອດອບຂອງນະຄອນຫຼວງວຽງຈັນ ທີ່ໄດ້ນຳເອົາຜະລິດຕະພັນຂອງຕົນມາວາງຈຳໜ່າຍຢູ່ພາຍໃນງານໃຫ້ຜູ້ມາຊົມມາທ່ຽວໄດ້ເລືອກຊື້ດັ່ງເຊັ່ນທຸກໆຄັ້ງ. ເຊິ່ງມີຫຼາກຫຼາຍຜະລິດຕະພັນ, ຫຼັກໆກໍແມ່ນປາແດກທີ່ມີຫຼາຍສູດຄື ສູດທຳມະດາ, ສູດເຂັ້ມຂຸ້ນ, ເຮັດດ້ວຍປາທຳມະຊາດ ເພື່ອປຸງແຕ່ງເຂົ້າໃນການເຮັດອາຫານໄດ້ຫຼາຍເມນູ, ໂດຍສະເພາະແມ່ນຕຳໝາກຫຸ່ງ ເຮັດໃຫ້ມີລົດຊາດແຊບຊ້ອຍ. ການນຳເອົາມາວາງຈຳໜ່າຍໃນງານແຕ່ລະຄັ້ງ ກໍເຫັນວ່າມີຜົນຕອບຮັບທີ່ດີຈາກລູກຄ້າຜູ້ບໍລິໂພກ ແລະ ນອກນັ້ນກໍຍັງມີປາແດກຕ່ອນ, ປາແດກບົດ, ນ້ຳແຈ່ວ ແລະ ອື່ນໆອີກຫຼາຍຢ່າງທີ່ເປັນຜະລິດຕະພັນຂອງເພິ່ນ. ໃນໂອກາດດັ່ງກ່າວ, ທ້າວ ໂຕນີ ເຕີນຕານ ຜູ້ຕາງໜ້າຂອງໂຮງງານປາແດກຮຸ່ງເຮືອງສິນ ກໍໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ, ທຸກຄັ້ງທີ່ມີງານວາງສະແດງຂອງນະຄອນຫຼວງວຽງຈັນ, ໂຮງງານຂອງພວກເຮົາກໍຈະນຳເອົາຜະລິດຕະພັນເຂົ້າມາຮ່ວມວາງຈຳໜ່າຍ, ເຊິ່ງກໍໄດ້ຮັບຜົນຕອບຮັບທີ່ດີຈາກຜູ້ບໍລິໂພກ, ໂດຍສະເພາະກໍແມ່ນປາແດກທີ່ຂາຍດີເປັນອັນດັບໜຶ່ງໃນຜະລິດຕະພັນຂອງພວກເຮົາ, ເນື່ອງຈາກເຮັດຈາກປາທຳມະຊາດທີ່ຄັດສັນເປັນຢ່າງດີ, ໂດຍຜະລິດຕະພັນແມ່ນເນັ້ນຄຸນນະພາບມາດຕະຖານ, ເຮັດໃຫ້ມີລົດຊາດແຊບຊ້ອຍເມື່ອປະສົມປຸງແຕ່ງເຂົ້າໃນອາຫານ, ໃຫ້ສົມກັບເປັນຜະລິດຕະພັນທີ່ໄດ້ຮັບກາໝາຍໂອດອບ. ທາງຮ້ານຍັງບອກອີກວ່າ ຖ້າຫາກບໍ່ເຊື່ອຕ້ອງມາລອງຊື້ໄປຊິມ. ຂ້ານ້ອຍມາໃນນາມໃນໜ້າໂຮງງານປາແດກຮຸ່ງເຮືອງສິນ ມາໄດ້ເອົາປາແດກມາຈຳໜ່າຍຢູ່ງານໂອດອບຢູ່ໄອເຕັກ ເປັນຜະລິດຕະພັນຂອງລາວເຮົາເອງ ເປັນປາແດກຮຸ່ງເຮືອງສິນ. ເຮົາໄດ້ເອົາປາແດກມາຈຳໜ່າຍ ມີຕຳ ມີຈືນ ເອົາປາແດກມາຂາຍ ມີແຈ່ວ ມີແຈ່ວພັນປາ ມີແຈ່ວຊີ້ນດາດ ແຈ່ວລູກຊີ້ນ ຈະເປັນປາແດກກັບລູກຊີ້ນ ປາແດກກັບແຈ່ວ ມີຜະລິດຕະພັນ ປາແດກແມ່ສິນ ເປັນປາແດກແມ່ສິນ ເພາະວ່າຜະລິດຕະພັນໃໝ່ ແຕກຕ່າງຈາກໂຕເກົ່າ ເພາະວ່າເຮົາເຮັດເປັນແພັກເກັດໃໝ່ ມັນຈະງາມຂຶ້ນກວ່າເກົ່າ ແພັກເກັດເກົ່າຈະເປັນໂຕເກົ່າ ເພາະວ່າຄຸນນະພາບມັນຈະຄ້າຍໆຄືກັນ ຕ່າງແຕ່ແພັກເກັດໜ້ອຍໜຶ່ງຊື່ໆ ໂດຍສະເພາະພວກນັ້ນນີ້ມັນຈະເປັນພວກປາສົດໆເລີຍ ເຮົາຈະບໍ່ເນັ້ນແບບ ບໍ່ປົນແບບນ້ຳຫຼາຍຫຍັງຫັ້ນນະ ເປັນປາສົດໆໂດດ. ທ້າວ ໂຕນີ ເຕີນຕານ ຍັງກ່າວຕື່ມອີກວ່າ ຢາກຂໍເຊີນຊວນທຸກຄົນໄດ້ມາຮ່ວມທ່ຽວຊົມ, ເລືອກຊື້ສິນຄ້າຢູ່ພາຍໃນງານວາງສະແດງຄັ້ງນີ້, ໂດຍມີຫຼາກຫຼາຍຜະລິດຕະພັນທີ່ເປັນສິນຄ້າຂອງຄົນລາວຜະລິດ ແລະ ຢາກໃຫ້ທຸກຄົນໄດ້ຮ່ວມສະໜັບສະໜູນນຳໃຊ້ສິນຄ້າຂອງລາວ, ສິນຄ້າທີ່ຜະລິດພາຍໃນ ເພື່ອເປັນການຍູ້ແຮງເສດຖະກິດ ແລະ ເຮັດໃຫ້ຜູ້ຜະລິດພາຍໃນມີຄວາມເຂັ້ມແຂງ, ມີກຳລັງໃຈໃນການຜະລິດສິນຄ້າອອກມາຈຳໜ່າຍໃຫ້ນັບມື້ນັບຫຼາຍຂຶ້ນ. ພ້ອມທັງຂໍເຊີນຊວນມາທ່ຽວຊົມ ແລະ ຊື້ປາແດກ, ຊື້ຜະລິດຕະພັນຂອງໂຮງງານໄປລອງຊິມ, ປຸງແຕ່ງໃສ່ກັບອາຫານ. ນອກຈາກມາຊື້ໃນງານນີ້ແລ້ວ, ຍັງສາມາດຊື້ສິນຄ້າຂອງເພິ່ນໄດ້ຢູ່ໃນທ້ອງຕະຫຼາດທົ່ວໄປ ຫຼື ຕາມຮ້ານສັບພະສິນຄ້າຕ່າງໆ ແລະ ກໍເຂົ້າໄປຊື້ໄດ້ຢູ່ທີ່ໂຮງງານໂດຍກົງ ຢູ່ທີ່ບ້ານຈອມເພັດ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ.